ບັນດາສະມາຊິກສະພາແຫ່ງຊາດ ໄດ້ສືບຕໍ່ປະກອບຄຳຄິດຄຳເຫັນໃສ່ການປັບປຸງບັນດາຮ່າງກົດໝາຍ ທີ່ນຳມາສະເໜີຕໍ່ກອງປະຊຸມສະພາ ເພື່ອໃຫ້ສອດຄ່ອງ, ເໝາະສົມ ແລະ ມີເນື້ອໃນຄົບຖ້ວນ. ບັນດາສະມາຊິກສະພາແຫ່ງຊາດ ເຊິ່ງເປັນຜູ້ແທນປະຊາຊົນໄດ້ເອົາໃຈໃສ່, ສຸມແນວຄິດສະຕິປັນຍາຢ່າງກົງໄປກົງມາ, ປະກອບຄຳຄິດຄຳເຫັນໃສ່ການປັບປຸງບັນດາຮ່າງກົດໝາຍ ທີ່ຖືກນຳມາສະເໜີຕໍ່ກອງປະຊຸມສະໄໝສາມັນເທື່ອທີ 4 ຂອງສະພາແຫ່ງຊາດຊຸດທີ 9 ເພື່ອໃຫ້ມີເນື້ອໃນຄົບຖ້ວນ, ຖືກຕ້ອງ, ສອດຄ່ອງ, ເໝາະສົມ ເພື່ອຈະນຳເອົາໄປຈັດຕັ້ງປະຕິບັດໃຫ້ເກີດມີປະສິດທິຜົນ ແລະ ໄດ້ຮັບຜົນສຳເລັດ ພາຍຫຼັງທີ່ຖືກຮັບຮອງ ແລະ ປະກາດໃຊ້, ເຊິ່ງບັນດາສະມາຊິກສະພາແຫ່ງຊາດ ໄດ້ປະກອບຄຳຄິດຄຳເຫັນໃສ່ຮ່າງກົດໝາຍວ່າດ້ວຍວິທະຍາສາດ ແລະ ເຕັກໂນໂລຊີ ສະບັບປັບປຸງ, ໂດຍສະເພາະບາງໝວດ, ບາງພາກ ແລະ ບາງມາດຕາ ເພື່ອໃຫ້ມີເນື້ອໃນຮັດກຸມ, ຄົບຖ້ວນສົມບູນ ແລະ ສອດຄ່ອງກັບແຜນພັດທະນາເສດຖະກິດແຫ່ງຊາດໃນໄລຍະໃໝ່ ແລະ ສາມາດຈັດຕັ້ງປະຕິບັດໄດ້ຢ່າງມີປະສິດທິຜົນ. ເຊິ່ງແມ່ນທ່ານ ສິລິດົງ ສຸນດາລາ ຮອງລັດຖະມົນຕີກະຊວງສຶກສາທິການ ແລະ ກິລາ ສະເໜີຮ່າງກົດໝາຍດັ່ງກ່າວຕໍ່ກອງປະຊຸມ. ທ່ານ ບຸນຕາ ອ່ອນນາວົງ ສະມາຊິກສະພາແຫ່ງຊາດເຂດເລືອກຕັ້ງທີ 7 ແຂວງໄຊຍະບູລີ ໄດ້ມີຄຳເຫັນ ແລະ ແລກປ່ຽນຕໍ່ຮ່າງກົດໝາຍດັ່ງກ່າວວ່າ ກົດໝາຍສະບັບນີ້ຍັງບໍ່ທັນເຫັນແຈ້ງສາຍພົວພັນລະຫວ່າງກະຊວງຂະແໜງການ ແລະ ສະຖາບັນການສຶກສາ ຫຼື ມະຫາວິທະຍາໄລ ວ່າມີການແບ່ງຄວາມຮັບຜິດຊອບກັນ ແລະ ພົວພັນກັນແນວໃດ, ເຊິ່ງໃນໄລຍະຜ່ານມາແຕ່ລະກະຊວງ, ອົງການສ່ວນຫຼາຍກໍມີການສ້າງສະຖາບັນຄົ້ນຄວ້າຂຶ້ນມາ, ແຕ່ໃນຕົວຈິງແລ້ວຍັງບໍ່ທັນໄດ້ເຮັດບົດບາດໃນການຄົ້ນຄວ້າວິໄຈຫຼາຍເທົ່າທີ່ຄວນ, ເປັນຕົ້ນແມ່ນການຮ່າງກົດໝາຍ ຫຼື ຄົ້ນຄວ້າຫົວຂໍ້ຕ່າງໆ. ສະນັ້ນ, ຮ່າງກົດໝາຍສະບັບນີ້ຄວນມີການກຳນົດແບ່ງພາລະບົດບາດ ເຊັ່ນ ບັນດາກະຊວງ, ຂະແໜງການ ອາດເຮັດໜ້າທີ່ຄົ້ນຄວ້າມະຫາພາກໃນການວາງນະໂຍບາຍຕ່າງໆ, ສ່ວນການຄົ້ນຄວ້າວິທະຍາສາດ ແລະ ເຕັກໂນໂລຊີ ແມ່ນມອບໃຫ້ສະຖາບັນການສຶກສາ ຫຼື ມະຫາວິທະຍາໄລ ທີ່ມີຊັບພະຍາກອນ ແລະ ບຸກຄະລາກອນຫຼາຍ. ຍັງບໍ່ທັນເຫັນແຈ້ງສາຍພົວພັນລະຫວ່າງກະຊວງຂະແໜງການ ແລະ ສະຖາບັນການສຶກສາ ຫຼື ມະຫາວິທະຍາໄລເນາະ ວ່າມີການແບ່ງຄວາມຮັບຜິດຊອບກັນຄືແນວໃດ ແລະ ພົວພັນກັນແນວໃດ. ໄລຍະຜ່ານມານີ້ເຫັນວ່າແຕ່ລະກະຊວງອົງການນີ້ ສ່ວນຫຼາຍກໍມີການສ້າງຕັ້ງສະຖາບັນຄົ້ນຄວ້າຂຶ້ນມາ, ແຕ່ໃນຕົວຈິງແລ້ວຍັງບໍ່ທັນໄດ້ເຮັດພາລະບົດບາດໃນການຄົ້ນຄວ້າວິໄຈຫຼາຍເທົ່າທີ່ຄວນ, ເປັນຕົ້ນແມ່ນການຮ່າງກົດໝາຍ ຫຼື ຄົ້ນຄວ້າຫົວຂໍ້ໃດໆກໍແລ້ວແຕ່ເນາະ. ເພາະວ່າພວກເຮົານີ້ເອົາພະນັກງານບໍລິຫານເປັນຫົວໜ້າກົມ ເປັນວິຊາການຢູ່ໃນຫັ້ນນີ້ ມັນມາເຮັດໂດຍຕົນເອງ, ເຊິ່ງເຫັນວ່າບໍ່ມີເວລາເນາະ ແລະ ເຮັດໃຫ້ບັນດານິຕິກຳການຄົ້ນຄວ້ານີ້ຖືກແກ່ຍາວ. ສະນັ້ນ ໃນຮ່າງກົດໝາຍສະບັບນີ້ ຄວນມີບ່ອນໃດບໍ່ທີ່ສາມາດກຳນົດການແບ່ງພາລະບົດບາດ ເຊັ່ນ ບັນດາກະຊວງຂະແໜງການອາດເຮັດໜ້າທີ່ຄົ້ນຄວ້າໃນລະດັບມະຫາພາກ ໃນການວາງນະໂຍບາຍຕ່າງໆ, ສ່ວນການຄົ້ນຄວ້າວິທະຍາສາດເຕັກໂນໂລຊີນີ້ ມອບໃຫ້ສະຖາບັນການສຶກສາ ຫຼື ມະຫາວິທະຍາໄລເນາະ ທີ່ເພິ່ນມີຊັບພະຍາກອນ ບຸກຄະລາກອນຫຼາຍເນາະ ໃນການຄົ້ນຄວ້າ ແລ້ວຄວນມີກົນໄກພົວພັນຮ່ວມມືກັນຄືແນວໃດເນາະ. ຄວນໃຫ້ກະຊວງຂະແໜງການຮັບຜິດຊອບວຽກງານໃດໜຶ່ງນັ້ນ ເຮັດສັນຍາຮ່ວມມື ຫຼືວ່າ MOU ເນາະ ກັບສະຖາບັນການສຶກສາ ຫຼື ສະຖາບັນຄົ້ນຄວ້ານີ້ ຮັບຜິດຊອບວຽກງານນັ້ນເລີຍໄດ້ບໍ່? ເພາະການຄົ້ນຄວ້າ ແລະ ພັດທະນາເປັນວຽກງານທີ່ຕ້ອງໃຊ້ເວລາ ແລະ ຄວາມຕໍ່ເນື່ອງຍາວນານເນາະ. ຕາມບົດຮຽນຂອງຫຼາຍປະເທດຫັ້ນ ເພິ່ນເຮັດລັກສະນະນີ້ເນາະ. ສັງເກດຕົວຢ່າງມະຫາວິທະຍາໄລໃດທີ່ຖະໜັດເນາະ ເກັ່ງ ຄົ້ນຄວ້າວິຊາໃດໜຶ່ງ ຂະແໜງການໃດໜຶ່ງ ແມ່ນຮັບຜິດຊອບກະຊວງໃດໜຶ່ງ ຫຼື ແຂວງໃດ ທ້ອງຖິ່ນໃດ. ເຊັ່ນຕົວຢ່າງ ວຽກຜັງເມືອງ, ວຽກວາງແຜນການຈະລາຈອນ ແລະ ອື່ນໆ ຢູ່ໃນເມືອງນັ້ນ ແຂວງນັ້ນເນາະ. ຫຼັງຈາກນັ້ນກໍພາຍຫຼັງຄົ້ນຄວ້າໄດ້ກໍນຳໃຊ້ຕົວຈິງ. ທ່ານ ໄຊນະຄອນ ອິນທະວົງ ສະມາຊິກສະພາແຫ່ງຊາດແຂວງຄຳມ່ວນ ກໍໄດ້ມີຄຳເຫັນໂດຍສະເພາະແມ່ນໂຮມສອງວຽກເຂົ້ານຳກັນຄື ວຽກວິທະຍາສາດ ແລະ ວຽກເຕັກໂນໂລຊີ, ນິຍາມຂອງຄຳວ່ານະວັດຕະກຳ, ມາດຕາ 14 ການບໍລິການທາງດ້ານວິທະຍາສາດ ແລະ ເຕັກໂນໂລຊີ, ມາດຕາ 30 ຫາ 35 ເຊິ່ງສ່ວນຫຼາຍແມ່ນເວົ້າເຖິງແຕ່ສະພາວິທະຍາສາດ, ແຕ່ບໍ່ກຳນົດເຫັນສະພາເຕັກໂນໂລຊີ. ເນື່ອງຈາກຮ່າງກົດໝາຍສະບັບປັບປຸງນີ້ ແມ່ນເວົ້າເຖິງວິທະຍາສາດ ແລະ ເຕັກໂນໂລຊີ ເພື່ອໃຫ້ຮັບຮູ້ຕື່ມ ແລະ ຢາກສະເໜີໃຫ້ອະທິບາຍຕື່ມວ່າ ຄວນມີ ຫຼື ບໍ່ມີ ຫຼືວ່າບໍ່ທັນຈຳເປັນມີເທື່ອ. ທ່ານນາງ ຫົງຄຳ ໄຊຍະຄົມ ສະມາຊິກສະພາແຫ່ງຊາດແຂວງສະຫວັນນະເຂດ ປະກອບຄຳເຫັນວ່າ ໃນມາດຕາ 50 ວ່າດ້ວຍຂໍ້ຫ້າມສຳລັບບຸກຄະລາກອນພິພິທະພັນ. ໃນມາດຕານີ້ ຂໍສະເໜີໃຫ້ຄະນະຮັບຜິດຊອບຕື່ມອີກໜຶ່ງຂໍ້ຫ້າມ ໃຫ້ລະບຸເນື້ອໃນຄື ຫ້າມສະເໜີຂໍ້ມູນທີ່ບິດເບືອນຈາກຂໍ້ມູນຕົວຈິງຂອງວັດຖຸພັນ ແລະ ໃນມາດຕາ 51 ວ່າດ້ວຍຂໍ້ຫ້າມສຳລັບຜູ້ໃຊ້ບໍລິການພິພິທະພັນ ແມ່ນກວມລວມບັນດາບຸກຄົນທັງໝົດໃນສັງຄົມບໍ່? ຖ້າຫາກກວມລວມທັງໝົດ ແມ່ນຢາກໃຫ້ລະບຸເນື້ອໃນດັ່ງນີ້: ຫ້າມສົມຮູ້ຮ່ວມຄິດຊື້ຂາຍ ແລະ ມອບໂອນແລກປ່ຽນວັດຖຸພັນທີ່ນອນຢູ່ໃນພິພິທະພັນລັດ, ພິພິທະພັນລວມໝູ່ ແລະ ພິພິທະພັນເອກະຊົນ. ເຫດຜົນໃນການຕື່ມຂໍ້ນີ້ໃສ່ແມ່ນ ເພື່ອເປັນການປົກປັກຮັກສາບັນດາວັດຖຸພັນທີ່ມີຄຸນຄ່າທາງດ້ານວັດທະນະທຳ, ຄຸນຄ່າທາງດ້ານປະຫວັດສາດ ແລະ ຄຸນຄ່າທາງດ້ານທຳມະຊາດ ໃຫ້ຄົງຢູ່ໃນພິພິທະພັນຕະຫຼອດໄປ. ທ່ານ ອຸ່ນຄຳ ຕຸລາພັນ ສະມາຊິກສະພາແຫ່ງຊາດແຂວງຜົ້ງສາລີ ໄດ້ມີຄຳເຫັນຕໍ່ມາດຕາທີ 2 ໃຫ້ກວດເບິ່ງຄືນນິຍາມການໃຊ້ຄຳສັບໃດທີ່ມີຄວາມເໝາະສົມຕໍ່ກົດໝາຍສະບັບດັ່ງກ່າວ. ຄຳວ່າ ຄວາມດຸໝັ່ນຂະຫຍັນພຽນ ຢາກໃຫ້ເອົາອອກ, ຢາກໃຫ້ຂຽນວ່າ ມູນເຊື້ອອັນດີງາມ. ມາດຕາ 4 ກ່ຽວກັບນະໂຍບາຍຂອງລັດຕໍ່ກັບວຽກງານພິພິທະພັນ ຢາກໃຫ້ເອົາອອກຄຳວ່າ ກ່ຽວກັບ ປ່ຽນມາໃສ່ຄຳວ່າ ຕໍ່ ເພາະວ່າກ່ຽວກັບຄືບໍ່ຄັກປານໃດ ແລະ ມາດຕາ 27 ການຂຶ້ນທະບຽນວັດຖຸພັນ ແມ່ນການບັນທຶກຂໍ້ມູນວັດຖຸພັນ ແລະ ທ້ອນໂຮມໃນພິພິທະພັນ ຢາກເພີ່ມໂດຍແມ່ນຂະແໜງການຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ ເປັນຜູ້ທ້ອນໂຮມ ແລະ ມາດຕາ 52 ອົງການຄຸ້ມຄອງວຽກງານພິພິທະພັນລັດຖະບານ ເປັນຜູ້ຄຸ້ມຄອງພິພິທະພັນຢ່າງລວມສູນ ແລະ ເປັນເອກະພາບໃນຂອບເຂດທົ່ວປະເທດ ໂດຍມອບໃຫ້ກະຊວງຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ ເປັນຜູ້ຮັບຜິດຊອບໂດຍກົງ ແລະ ຄຳວ່າ ເປັນເຈົ້າການໃນການປະສານງານກັບຂະແໜງການ, ອົງການປົກຄອງທ້ອງຖິ່ນ ຢາກໃຫ້ເອົາອອກ ໂດຍເອົາອົງການປົກຄອງທ້ອງຖິ່ນ ແລະ ເອົາຂະແໜງການກ່ຽວຂ້ອງຂັ້ນສູນກາງ ແລະ ທ້ອງຖິ່ນຕື່ມໃສ່. ການຂຶ້ນທະບຽນວັດຖຸພັນ ຢູ່ທີ່ນີ້ຂ້າພະເຈົ້າຢາກຂໍແລກປ່ຽນຕື່ມ. ການຂຶ້ນທະບຽນວັດຖຸພັນແມ່ນການບັນທຶກຂໍ້ມູນວັດຖຸພັນ ແລະ ທ້ອນໂຮມໄວ້ພິພິທະພັນ. ຊັ້ນນີ້ຂ້າພະເຈົ້າຢາກຂໍເພີ່ມຢູ່ຈຸດນີ້ວ່າ ໂດຍແມ່ນຂະແໜງການຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວເປັນຜູ້ທ້ອນໂຮມ. ໝາຍເຖິງວ່າ ອ່ານເນື້ອໃນດັ່ງກ່າວນີ້ ທ້ອນໂຮມ ເກັບມ້ຽນ ເຊິ່ງເປັນບ່ອນຄົ້ນຄວ້າສຳຄັນ ໃຊ້ເປັນຫຼັກຖານເພື່ອປ້ອງກັນການເສຍຫາຍທີ່ເປັນຂໍ້ມູນທາງດ້ານວິຊາການທີ່ຢັ້ງຢືນເຖິງແຫຼ່ງທີ່ໄປ, ແຫຼ່ງທີ່ມາ, ປະຫວັດຄວາມເປັນມາ, ຂະໜາດນ້ຳໜັກ, ທາດປະກອບ, ຮູບແບບສີ, ອາຍຸ, ຍຸກສະໄໝຕ່າງໆ, ແຕ່ມາເບິ່ງຫັ້ນບໍ່ມີຜູ້ໃດຄຸ້ມຄອງ. ສະນັ້ນ ຂ້າພະເຈົ້າຢາກຂໍເຕີມຈຸດນີ້ເພີ່ມເຕີມໃສ່ວ່າ ໂດຍແມ່ນຂະແໜງການຖະແຫຼງຂ່າວວັດທະນະທຳເນາະ ຫຼືວ່າກະຊວງຖະແຫຼງຂ່າວວັດທະນະທຳເປັນຜູ້ທ້ອນໂຮມ ເປັນເຈົ້າການໃນການເກັບກຳ. ທ່ານ ອຳໄພ ຈິດມານົນ ສະມາຊິກສະພາແຫ່ງຊາດເຂດ 13 ແຂວງຈຳປາສັກ ປະກອບຄຳເຫັນວ່າ ມາດຕາ 2 ຂອງກົດໝາຍ ພິພິທະພັນແມ່ນສະຖາບັນ ຫຼື ສະຖານທີ່, ແຕ່ຢາກໃຫ້ເວົ້າວ່າສະຖານທີ່ໂລດ ເພາະຄຳວ່າສະຖາບັນ ແມ່ນໃຊ້ໃນການຄົ້ນຄວ້າ, ການວິເຄາະ ແລະ ວິໄຈ. ສຳລັບມາດຕາ 5 ຫຼັກການເຄື່ອນໄຫວວຽກງານພິພິທະພັນ, ໂດຍສະເພາະໃນຂໍ້ທີ 4 ຂອງມາດຕາດັ່ງກ່າວ ແມ່ນຢາກໃຫ້ຕື່ມຄຳສັບໃຫ້ມີຄວາມຊັດເຈນ, ໂດຍສະເພາະຮັກສາຄວາມລັບ ແລະ ຄວາມປອດໄພ. ໃນນັ້ນ, ມາດຕາ 35 ສ້າງຕັ້ງພິພິທະພັນລວມໝູ່ ແລະ ເອກະຊົນ ແມ່ນຢາກມີຂໍ້ແລກປ່ຽນຕົວຢ່າງເອກະສານຂໍອະນຸຍາດສ້າງຕັ້ງພິພິທະພັນ, ໂດຍສະເພາະການອອກແບບ, ປະກອບເອກະສານກໍເປັນບັນຫາສຳຄັນ, ເພາະຈະອອກແບບໂຄງຮ່າງຄວາມງົດງາມ ຖືກຕາມຮີດຄອງປະເພນີຂອງລາວເຮົາ. ຕໍ່ບັນຫາດັ່ງກ່າວ ກໍຈະເປັນການຮັດກຸມຕື່ມອີກ ແລະ ມາດຕາ 36 ເງື່ອນໄຂການສ້າງຕັ້ງພິພິທະພັນລວມໝູ່ ແລະ ເອກະຊົນ ເຊິ່ງມີຄວາມຮຽກຮ້ອງສູງເກີນໄປ ອາດຈະປະຕິບັດບໍ່ໄດ້ ເຊັ່ນວ່າ ຂໍ້ 5 ປ້ອງກັນຄວາມປອດໄພທີ່ທັນສະໄໝ. ທ່ານ ຄອນປະພັນ ເລືອງສີຈັນທອງ ສະມາຊິກສະພາແຫ່ງຊາດເຂດເລືອກຕັ້ງທີ 8 ແຂວງຫົວພັນ ໄດ້ມີບາງຄຳເຫັນຕໍ່ກົດໝາຍດັ່ງກ່າວ, ໂດຍສະເພາະມາດຕາ 2 ຢາກໃຫ້ເບິ່ງຄືນນິຍາມພິພິທະພັນ, ຢາກໃຫ້ຂຽນວ່າ ພິພິທະພັນແມ່ນສະຖານທີ່ເກັບສະສົມ, ທ້ອນໂຮມ, ອະນຸຮັກ, ປົກປັກຮັກສາ ແລະ ວາງສະແດງສິ່ງຕ່າງໆທີ່ມີຄວາມສຳຄັນທາງດ້ານປະຫວັດສາດ, ວັດທະນະທຳ ແລະ ວິທະຍາສາດ ເພື່ອໂຄສະນາເຜີຍແຜ່ ແລະ ມາດຕາ 9 ກ່ຽວກັບຮ່າງມາດຕາດັ່ງກ່າວ ຍັງບໍ່ທັນເຫັນດີ ຄຳວ່າ ອະນຸສາວະລີ. ກົດໝາຍດັ່ງກ່າວນີ້ຈະກວມເອົາອະນຸສາວະລີບໍ່? ເກືອບທຸກໆເມືອງມີອະນຸສາວະລີປະທານໄກສອນພະວິຫານ ຈະຂຶ້ນກັບພາກສ່ວນໃດ ແລະ ອະນຸສາວະລີນັກຮົບນິລະນາມ ຜ່ານການປະຕິບັດຕົວຈິງ ບາງແຂວງຂຶ້ນກັບຫ້ອງວ່າການ, ບາງແຂວງມີອະນຸສອນສະຖານ, ອະນຸສາວະລີຂຶ້ນກັບອະນຸສອນສະຖານ, ເຊິ່ງຈະບັນຈຸຢູ່ກົດໝາຍວ່າດ້ວຍພິພິທະພັນ. ຖ້າວ່າບັນຈຸເຂົ້າມີອະນຸສາວະລີ, ຕ້ອງໄດ້ເພີ່ມເຂົ້າອີກໜຶ່ງມາດຕາວ່າດ້ວຍອະນຸສາວະລີ ແລະ ຕິດພັນກັບມາດຕາ 52 ຄວາມຮັບຜິດຊອບທັງໝົດທີ່ຕິດພັນ, ລວມທັງອະນຸສາວະລີ, ມັນຈະກວມເອົາ ແລະ ຂຶ້ນກັບຄວາມຮັບຜິດຊອບຂອງຂັ້ນສູນກາງ, ທ້ອງຖິ່ນກໍແມ່ນຂັ້ນແຂວງ ຫຼື ເມືອງ, ຈຶ່ງເປັນເອກະພາບກັນໃນທົ່ວປະເທດ. ອະນຸສາວະລີນີ້ຈະກວມເອົາ ກົດໝາຍໂຕນີ້ຈະກວມເອົາອະນຸສາວະລີບໍ່? ເພາະວ່າຢູ່ແຕ່ລະແຂວງກໍມີອະນຸສາວະລີທາງເບື້ອງຂອງນັກຮົບນິລະນາມ ອັນນັ້ນອັນນີ້ເນາະ ແລ້ວກໍເກືອບທຸກໆເມືອງມີອະນຸສາວະລີຂອງປະທານໄກສອນ ພົມວິຫານ. ໂຕນີ້ມັນຈະຂຶ້ນກັບພາກສ່ວນໃດເນາະ? ບາດນີ້ອະນຸສາວະລີນັກຮົບນິລະນາມນີ້ ຜ່ານການເຮັດປະຕິບັດຕົວຈິງມານັ້ນ ແຕ່ລະບ່ອນນັ້ນ ຂອດການຂຶ້ນກັບຫັ້ນ ຍັງບໍ່ຮູ້. ແຕ່ລະແຂວງນີ້ ບາງແຂວງນີ້ກໍຂຶ້ນກັບຫ້ອງວ່າການ, ບາງແຂວງນີ້ກໍຂຶ້ນກັບ ແຂວງໃດທີ່ມີອະນຸສອນສະຖານ ແມ່ນຂຶ້ນ ອະນຸສາວະລີຂຶ້ນກັບອະນຸສອນສະຖານ. ໂຕນີ້ຈະບັນຈຸເຂົ້າຢູ່ໃນກົດໝາຍວ່າດ້ວຍພິພິທະພັນບໍ່ເນາະ? ຄັນຖ້າວ່າບັນຈຸເຂົ້າ ມີອະນຸສາວະລີ ແລ້ວຈະໄດ້ເພີ່ມອີກມາດຕາໜຶ່ງເນາະ ເປັນເວົ້າວ່າໂດຍອະນຸສາວະລີໂດຍສະເພາະ ແລະກະຈະຕິດພັນກັບມາດຕາ 52 ຫັ້ນເນາະ ຄວາມຮັບຜິດຊອບນີ້. ອັນນີ້ມັນຈະເປັນເອກະພາບກັນໃນທົ່ວປະເທດວ່າ ຄວາມຮັບຜິດຊອບທັງໝົດພິພິທະພັນ ລວມທັງອະນຸສາວະລີນີ້ ມັນຈະກວມເອົາ ມັນຈະຂຶ້ນກັບຄວາມຮັບຜິດຊອບຂອງ ຂັ້ນສູນກາງກໍແມ່ນກະຊວງ, ຂັ້ນທ້ອງຖິ່ນກໍແມ່ນແຂວງ ຫຼືວ່າເມືອງຫັ້ນນະ. ມັນຈັ່ງເປັນເອກະພາບກັນໃນທົ່ວປະເທດ. ຜ່ານມານີ້ ຄືວ່າແຕ່ລະແຂວງນີ້ ເປັນຕົ້ນວ່າຫົວພັນ, ສະຫວັນນະເຂດ, ອັດຕະປືກັບຄຳມ່ວນນີ້ ແມ່ນມີອະນຸສອນສະຖານ ແລະ ອະນຸສາວະລີຈະຂຶ້ນກັບອະນຸສອນສະຖານ. ອັນນີ້ນະ ຢາກຂໍມີບາງຄຳຄິດຄຳເຫັນແລກປ່ຽນນຳຄະນະຮັບຜິດຊອບຄືນັ້ນ. ຂໍຂອບໃຈນຳ.